ເຊິ່ງຈະໄດ້ຈັດຂຶ້ນໃນມື້ນີ້ເປັນຕົ້ນໄປທ່ານຜູ້ຊົມ ແລະ ກໍຈະດຳເນີນໄປຈົນຮອດວັນທີ 8 ຕຸລາ 2025 ນີ້ ແລະ ກໍຖືວ່າເປັນບຸນໜຶ່ງທີ່ມີຄວາມຍິ່ງໃຫຍ່ມ່ວນຊື່ນທີ່ສຸດຂອງທາງຊາວແຂວງໄຊຍະບູລີ. ເຊິ່ງວ່າງານດັ່ງກ່າວນັ້ນກໍຈະມີກັບກິດຈະກຳຫຼາກຫຼາຍຢ່າງ, ບໍ່ວ່າຈະເປັນຕະຫຼາດນັດວາງສະແດງສິນຄ້າ, ການສະແດງສິລະປະວັນນະຄະດີໃນທຸກໆຄ່ຳຄືນ. ພ້ອມດຽວກັນນັ້ນ ຍັງຈະມີການແຂ່ງຂັນຕີກອງຫາງ, ການປະກວດນາງສາວງາມທິດາເຮືອຊ່ວງ ແລະ ກໍຍັງມີງານໄຫຼເຮືອໄຟ. ພ້ອມນັ້ນຍັງຈະມີເປັນຄອນເສີດຈາກນັກຮ້ອງທີ່ມີຊື່ສຽງທີ່ຈະມາສ້າງຄວາມສຸກຄວາມມ່ວນຊື່ນໃນທຸກໆຄ່ຳຄືນຕະຫຼອດງານ. ດັ່ງນັ້ນແລ້ວຈຶ່ງຂໍເຊີນທຸກໆທ່ານນັ້ນໄປຮ່ວມຊົມຮ່ວມເຊຍກັນໄດ້. ແລະ ພ້ອມດຽວກັນນັ້ນທ່ານຜູ້ຊົມ ທີ່ດີທີ່ສຸດເລີຍນັ້ນກໍຄືທາງໂທລະພາບລາວສະຕາຂອງພວກເຮົາກໍໄດ້ຮັບກຽດຖ່າຍທອດສົດສຳລັບງານຊ່ວງເຮືອປະເພນີ, ເຊິ່ງພວກເຮົາຈະເລີ່ມການຖ່າຍທອດສົດນັບຕັ້ງແຕ່ວັນທີ 8 ຕຸລາ 2025 ເລີ່ມຕົ້ນກັນແຕ່ເຊົ້າໆ 8 ໂມງເຊົ້າເປັນຕົ້ນໄປ. ສຳລັບທ່ານໃດທີ່ວ່າເຊຍຢູ່ທີ່ທາງແຂວງໄຊຍະບູລີກັນຢູ່ແລ້ວ, ຢ່າລືມກົດແຊເພຈທາງລາວສະຕາຂອງພວກເຮົາກັນໄດ້ ຫຼືວ່າທ່ານໃດບໍ່ໄດ້ເດີນທາງໄປ ກໍສາມາດຊົມ ແລະ ເຊຍຜ່ານທາງໂທລະພາບລາວສະຕາ ຫຼືວ່າຈະເປັນເພຈເຟສບຸກຂອງລາວສະຕາທີວີແບບນີ້ໄດ້ເຊັ່ນດຽວກັນນະທ່ານຜູ້ຊົມ. ຂໍເຊີນທຸກໆຄົນໄປຮ່ວມມ່ວນຊື່ນ ແລະ ເຊຍທີມທີ່ທ່ານມັກກັນໄດ້. ໃນຄັ້ງວັນທີ 30 ຂໍອະໄພເນາະ, ໃນຄັ້ງວັນທີ 30 ກັນຍາ 2025 ຢູ່ທີ່ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ, ທາງກະຊວງກະສິກຳ ແລະ ສິ່ງແວດລ້ອມ ສປປ ລາວ ໄດ້ຈັດພິທີລົງນາມບົດບັນທຶກຄວາມເຂົ້າໃຈ MOU ກັບອົງການ People in Need ຫຼື PIN ເພື່ອດຳເນີນໂຄງການຜັນຂະຫຍາຍເຄືອຂ່າຍຕາໜ່າງລະບົບແຈ້ງເຕືອນໄພລ່ວງໜ້າ ຫຼື Early Warning System EWS ໃນລະດັບຊາດ ໃນໄລຍະປີ 2025 ເຖິງປີ 2028 ນີ້. ສຳລັບພິທີລົງນາມບົດບັນທຶກຄວາມເຂົ້າໃຈ MOU ໃນຄັ້ງນີ້ ແມ່ນລົງນາມໂດຍທ່ານ ວິລະສັກ ຈຸນດາລາ ຫົວໜ້າກົມອຸຕຸນິຍົມ ແລະ ອຸທົກກະສາດ ແລະ ທ່ານ ໂທມັສ ດູລານາ ຜູ້ຕາງໜ້າອົງການ PIN ປະຈຳ ສປປ ລາວ, ໂດຍໃຫ້ກຽດເປັນສັກຂີພະຍານຂອງທ່ານ ຈັນທະເນດ ບົວລະພາ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ພ້ອມດ້ວຍຄະນະກຳມະການ, ຮອງຄະນະກຳມະການປົກຄອງເມືອງ 33 ເມືອງເປົ້າໝາຍຂອງໂຄງການ, ບັນດາທ່ານຄະນະກົມ, ຫົວໜ້າພະແນກການຕ່າງປະເທດ ແລະ ທ່ານຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມເກົ້າແຂວງ ກໍເຂົ້າຮ່ວມນຳເຊັ່ນດຽວກັນສຳລັບກອງປະຊຸມໃນຄັ້ງນີ້ນັ້ນເອງ. ແລະ ພ້ອມດຽວກັນນັ້ນ, ສຳລັບໂຄງການຜັນຂະຫຍາຍເຄືອຂ່າຍ EWS ແມ່ນມີຈຸດປະສົງເພື່ອມີການພັດທະນາລະບົບການພະຍາກອນ ແລະ ແຈ້ງເຕືອນໄພນ້ຳຖ້ວມໃຫ້ທັນສະໄໝ, ກະຈາຍຂໍ້ມູນຂ່າວສານໄດ້ຢ່າງກວ້າງຂວາງ ແລະ ສ້າງຄວາມເຂັ້ມແຂງໃຫ້ແກ່ຊຸມຊົນເປົ້າໝາຍໃນການຮັບມືກັບຄວາມສ່ຽງ. ຈຸດປະສົງອັນທີໜຶ່ງກໍຄື ສ້າງຄວາມເຂັ້ມແຂງກ່ຽວກັບລະບົບການເຕືອນໄພລ່ວງໜ້າ ດ້ວຍການສ້າງ ແລະ ຕິດຕັ້ງສະຖານີວັດແທກລະດັບນ້ຳຈຳນວນ 27 ສະຖານີ ຢູ່ໃນບັນດາເກົ້າແຂວງ, ພ້ອມທັງເຜີຍແຜ່ຂໍ້ມູນຂ່າວສານ. ອັນທີສອງກໍຄື ສ້າງຄວາມອາດສາມາດໃຫ້ແກ່ພະນັກງານຂັ້ນສູນກາງ ແລະ ຂັ້ນທ້ອງຖິ່ນ ໃນການຕິດຕາມໄພພິບັດນ້ຳຖ້ວມ ແລະ ການເຜີຍແຜ່ຂໍ້ຄວາມການແຈ້ງເຕືອນໄພລ່ວງໜ້າ. ອັນທີສາມກໍຄື ສົ່ງເສີມກິດຈະກຳການຫຼຸດຜ່ອນຄວາມສ່ຽງຈາກໄພພິບັດ ຫຼື DRR ແລະ ລະບົບການແຈ້ງເຕືອນໄພລ່ວງໜ້າ ຫຼື EWS ໂດຍຜ່ານການໂຄສະນາປູກຈິດສຳນຶກ ແລະ ສົ່ງເສີມກິດຈະກຳທີ່ກ່ຽວຂ້ອງ, ເຊິ່ງຈະໄດ້ຮັບການຖອດຖອນບົດຮຽນຈາກປະສົບການຕົວຈິງຂອງອົງການມູນນິທິຊ່ວຍເຫຼືອຄວາມຕ້ອງການເພື່ອທຸກຄົນ ຫຼື People in Need ນັ້ນເອງ. ສ່ວນວ່າອັນທີສີ່ກໍເພື່ອສ້າງຄວາມເຂັ້ມແຂງກົນໄກການປະສານງານ ແລະ ການແລກປ່ຽນຂໍ້ມູນຂ່າວສານລະຫວ່າງໜ່ວຍງານລະດັບຊາດ ແລະ ອົງກອນທັງພາຍໃນ ແລະ ສາກົນຕ່າງໆ. ວັນທີ 30 ກັນຍາ 2025 ທ່ານ ອຸດົມສັກ ດີວິໄສ ກຳມະການພັກແຂວງ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງຈຳປາສັກ ສົມທົບກັບທ່ານ ບຸນເພັງ ສີລະວັດ ຮອງປະທານຄະນະກຳມະການປົກຄອງເມືອງຊະນະສົມບູນ, ທ່ານ ສອນໄຊ ກໍລະກັນ ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມ ພ້ອມດ້ວຍຄະນະຫັນລົງກໍ່ສ້າງຮາກຖານການເມືອງຈາກແຂວງຈຳປາສັກ ປະຈຳເມືອງ ໄດ້ລົງຕິດຕາມກວດກາເບິ່ງສະພາບນ້ຳຖ້ວມຢູ່ສອງຈຸດເຂດເມືອງຊະນະສົມບູນ ກໍຄື ບ້ານຄີລີ ແລະ ບ້ານໂຊໂລໃຫຍ່. ບ້ານສວນຫຼວງນ້ອຍ ທີ່ອາໄສຢູ່ຕາມລຽບຕາມແມ່ນ້ຳເຊໂດນ. ອີງຕາມການລາຍງານຂອງຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ, ພາຍຫຼັງທີ່ເມືອງຊະນະສົມບູນໄດ້ຮັບຜົນກະທົບຝົນຕົກ ເຊິ່ງວ່າມີຝົນຕົກໜັກແຕ່ວັນທີ 23 ຫາວັນທີ 30 ກັນຍາ 2025 ຈາກອິດທິພົນພາຍຸດາກາຊາ ແລະ ພາຍຸບົວລອຍ ເຮັດໃຫ້ລະດັບນ້ຳເຊໂດນ ແລະ ແມ່ນ້ຳຂອງຂຶ້ນສູງ, ພາໃຫ້ເກີດນ້ຳຖ້ວມຂັງ, ມີ 16 ບ້ານທີ່ໄດ້ຮັບຜົນກະທົບ, ມີ 562 ຄອບຄົວ ແລະ ມີຈຳນວນຄົນ 2,126 ຄົນ, ຍິງ 1,207 ຄົນ, ເນື້ອທີ່ນາທີ່ຖ້ວມທັງໝົດຢູ່ທີ່ 522.4 ເຮັກຕາ, ນາດຳ 475 ເຮັກຕາ ແລະ ນາຫວ່ານຢູ່ທີ່ 47.4 ເຮັກຕາ. ພາຫະນະຕ່າງໆ ແລະ ສັດລ້ຽງແມ່ນໄດ້ເຄື່ອນຍ້າຍໄປຈຸດປອດໄພ. ເສັ້ນທາງເຂົ້າບ້ານຖືກນ້ຳຖ້ວມທາງສາມບ້ານກໍຄື ບ້ານຄີລີ ນ້ຳຖ້ວມທາງຄວາມຍາວຢູ່ທີ່ 600 ແມັດ, ສູງ 1.5 ແມັດ, ຄຸ້ມບ້ານນາເລົ່າ ຂໍອະໄພທ່ານຜູ້ຊົມ, ຄຸ້ມບ້ານເລົ່າທີ່ຂຶ້ນກັບບ້ານແກ້ງມະເຮຍ ຖືກນ້ຳຖ້ວມທາງຍາວຢູ່ທີ່ 150 ແມັດ, ສູງ 1 ແມັດ. ບ້ານສວນຫຼວງໃຫຍ່ຫາບ້ານສວນຫຼວງນ້ອຍ ເສັ້ນທາງຖືກຖ້ວມສອງຈຸດ, ຄວາມຍາວຢູ່ທີ່ 1,500 ແມັດ, 2 ແມັດ, ສູງ 2 ແມັດ. ແລ້ວກໍໂອກາດດຽວກັນນີ້ເນາະ ກໍໄດ້ມີການເຄື່ອນໄຫວຕິດຕາມກວດກາສະພາບນ້ຳຖ້ວມໃນຄັ້ງນີ້. ທ່ານ ອຸດົມສັກ ຕີວິໄສ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມ ສັງຄົມແຂວງ ກໍໄດ້ຮັບຟັງຜົນສຳເລັດ ຂໍອະໄພທ່ານຜູ້ຊົມ ຄືກໍໄດ້ຮັບຟັງສະພາບຜົນກະທົບຈາກໄພພິບັດນ້ຳຖ້ວມທີ່ເກີດຂຶ້ນຢູ່ທີ່ສອງບ້ານ, ພ້ອມທັງຮຽກຮ້ອງໃຫ້ອົງການປົກຄອງບ້ານ ຕະຫຼອດຮອດເຖິງພໍ່ແມ່ປະຊາຊົນ ເຝົ້າລະວັງຕິດຕາມຂ່າວພະຍາກອນອາກາດແຕ່ໄລຍະຈາກສື່ມວນຊົນຕ່າງໆ ທັງພາຍໃນ ແລະ ກໍຕ່າງປະເທດ, ເຊິ່ງວ່າເພື່ອກຽມພ້ອມຮັບມືກັບສະພາບການໄພພິບັດທີ່ອາດຈະເກີດຂຶ້ນໃນຕໍ່ໜ້າ. ພ້ອມທັງເນັ້ນໜັກໃຫ້ຄະນະກຳມະການທີ່ກ່ຽວຂ້ອງຂອງເມືອງ ສົມທົບກັບອົງການປົກຄອງບ້ານ ສືບຕໍ່ເກັບກຳຂໍ້ມູນຜົນເສຍຫາຍຢ່າງລະອຽດ ເພື່ອນຳສະເໜີຂໍຄວາມຊ່ວຍເຫຼືອຂັ້ນເທິງຕາມຂັ້ນຕອນນັ້ນເອງທ່ານຜູ້ຊົມ. ແລະ ກໍນີ້ກໍເປັນວຽກງານຢູ່ທີ່ຄະນະກຳມະການຄຸ້ມຄອງໄພພິບັດແຂວງຈຳປາສັກ ຢູ່ທີ່ສາຍນ້ຳຮຸ່ງຂອງເມືອງໄຊຍະບູລີ ແຂວງໄຊຍະບູລີ ເຊິ່ງໄດ້ຈັດຂຶ້ນໃນວັນທີ 1 ຫາວັນທີ 8 ຕຸລາ 2025 ນີ້ ແລະ ຖືໄດ້ວ່າເປັນອີກໜຶ່ງບຸນປາງໃຫຍ່ທີ່ມີຄວາມມ່ວນທີ່ສຸດເລີຍຂອງທາງຊາວແຂວງໄຊຍະບູລີ. ເຊິ່ງວ່າງານດັ່ງກ່າວນັ້ນກໍຈະມີກິດຈະກຳຫຼາກຫຼາຍຢ່າງ, ບໍ່ວ່າຈະເປັນງານຕະຫຼາດນັດວາງສະແດງສິນຄ້າ, ການສະແດງສິລະປະວັນນະຄະດີໃນທຸກໆຄ່ຳຄືນ, ການແຂ່ງຂັນຕີກອງຫາງ, ການປະກວດນາງສາວງາມທິດາເຮືອຊ່ວງ ແລະ ກໍຍັງມີງານໄຫຼເຮືອໄຟ ແລະ ກໍຍັງມີຄອນເສີດຈາກນັກຮ້ອງທີ່ມີຊື່ສຽງທີ່ຈະສ້າງຄວາມສຸກຄວາມມ່ວນຊື່ນຕະຫຼອດງານກັນເລີຍ. ດັ່ງນັ້ນແລ້ວຈຶ່ງເຊີນຊວນທຸກໆທ່ານນັ້ນເຂົ້າຮ່ວມຊົມ ແລະ ເຊຍໄປພ້ອມໆກັນທ່ານຜູ້ຊົມ. ພ້ອມດຽວກັນນັ້ນພິເສດກັນເລີຍ ທາງໂທລະພາບລາວສະຕາຂອງພວກເຮົາກໍໄດ້ຮັບກຽດຖ່າຍທອດສົດໃນຄ່ຳວັນທີ 8 ຕຸລາ 2025 ເຊິ່ງຈະໄດ້ມີການຖ່າຍທອດສົດກັນໄປນັບຕັ້ງແຕ່ຕອນເຊົ້າເວລາ 8 ໂມງເຊົ້າເປັນຕົ້ນໄປກັນເລີຍ. ເອົາເປັນວ່າສຳລັບທ່ານໃດທີ່ວ່າບໍ່ໄດ້ໄປຊົມໄປເຊຍຢູ່ທີ່ສະຖານທີ່ຕົວຈິງ, ທຸກທ່ານກໍສາມາດຮັບຊົມຜ່ານທາງໂທລະພາບລາວສະຕາ ຫຼືວ່າຈະຮັບຊົມຜ່ານທາງເພຈເຟສບຸກຂອງລາວສະຕາທີວີຂອງພວກເຮົາກໍໄດ້ເຊັ່ນດຽວກັນ. ສຳລັບທ່ານໃດທີ່ວ່າຊົມແລ້ວກໍເຊຍຢູ່ໃສກໍແລ້ວແຕ່ເນາະ, ຢ່າລືມກົດໄລ້ແລ້ວກໍກົດແຊເພຈເຟສບຸກທີ່ພວກເຮົາໄດ້ມີການຖ່າຍທອດສົດກັບກິດຈະກຳໃນຄັ້ງນີ້ກັນດ້ວຍນະທ່ານຜູ້ຊົມ. ເຊີນຊວນທຸກໆທ່ານເຂົ້າຮ່ວມມ່ວນຊື່ນນຳກັນ. ອັນນີ້ກໍຖືໄດ້ວ່າເປັນອີກໜຶ່ງບຸນປາງໃຫຍ່ທີ່ພວກເຮົາຈະເປັນແນວໃດຕິດຕາມເບິ່ງພ້ອມກັນ. ສຳລັບຂໍ້ມູນຂ່າວໃນນີ້ ເພິ່ນໄດ້ມີການລາຍງານໃນຄ່ຳວັນທີ 2 ຕຸລາ 2025 ກໍຄືມື້ນີ້ເນາະທ່ານຜູ້ຊົມ, ອີງຕາມການລາຍງານຂອງທາງໜ່ວຍກູ້ໄພ 1623 ທີ່ໄດ້ລົງຊ່ວຍເຫຼືອພໍ່ແມ່ປະຊາຊົນໃນການອົບພະຍົບອອກຈາກພື້ນທີ່ປະສົບໄພ, ເຊິ່ງວ່າປະຊາຊົນທີ່ພະຍົບອອກມາແມ່ນໄດ້ພະຍົບອອກມາທັງໝົດແມ່ນ 179 ຄົນ. ໃນນີ້ໄດ້ມີລວມມີຜູ້ປ່ວຍ ແລ້ວກໍຜູ້ສູງອາຍຸ ແລ້ວກໍເດັກນ້ອຍ, ໂດຍທີມງານ ແລະກໍທີມປະຕິບັດການທາງນ້ຳ 1623 ໄດ້ສົມທົບກັບທີມດຳນ້ຳນາກນ້ອຍ, ອົງການກາແດງແຂວງວຽງຈັນ ແລະກໍພາກສ່ວນຂອງທາງອ້າຍນ້ອງທະຫານຕຳຫຼວດຂອງແຂວງວຽງຈັນເຂົ້າຮ່ວມຊ່ວຍເຫຼືອປະຊາຊົນຄັ້ງນີ້ພ້ອມໆກັນ. ເຊິ່ງວ່າຢູ່ໃນປັດຈຸບັນນີ້ທາງສູນພັກພິງຊົ່ວຄາວຂອງປະຊາຊົນແມ່ນຢູ່ທີ່ຄ້າຍທະຫານຂອງບ້ານຫ້ວຍເດື່ອ, ສ່ວນວ່າເຄື່ອງອຸປະໂພກບໍລິໂພກເບື້ອງຕົ້ນ ທາງພາກສ່ວນທີ່ກ່ຽວຂ້ອງຂອງເມືອງໂພນໂຮງ ເພິ່ນຮັບຜິດຊອບເບື້ອງຕົ້ນໄປແລ້ວ, ແຕ່ກໍຍັງບໍ່ພຽງພໍກັບປະຊາຊົນທີ່ໄດ້ຮັບຜົນກະທົບໃນປັດຈຸບັນ. ສິ່ງທີ່ຈຳເປັນ ແລະກໍສິ່ງທີ່ຈຳເປັນເບື້ອງຕົ້ນກໍແມ່ນມີເປັນເຄື່ອງ ອຸປະໂພກ ແລະກໍບໍລິໂພກ, ຢາສາມັນປະຈຳບ້ານ, ນົມສຳລັບເດັກນ້ອຍ ແລະກໍຍັງມີການເປີດຮັບບໍລິຈາກທາງໜ່ວຍກູ້ໄພ 1623 ເນາະ. ດັ່ງນັ້ນແລ້ວ ທາງໜ່ວຍກູ້ໄພ 1623 ກໍຍັງໄດ້ລາຍງານໃຫ້ຮູ້ຕື່ມອີກວ່າ ຍັງບໍ່ທັນມີແຜນທີ່ຈະເປີດບໍລິຈາກເທື່ອ ເນື່ອງຈາກວ່າບຸກຄະລາກອນໃນປັດຈຸບັນນີ້ບໍ່ພຽງພໍ ເພາະວ່າທຸກຄົນໄດ້ໃຫ້ການຊ່ວຍເຫຼືອພໍ່ແມ່ປະຊາຊົນກັນຢູ່. ສະນັ້ນແລ້ວຈຶ່ງສຸມໃສ່ການລົງພື້ນທີ່ອົບພະຍົບຄົນອອກມາກັນກ່ອນ. ຢູ່ທີ່ຢາກປະກອບສ່ວນເນາະ ສຳລັບທ່ານໃດທີ່ວ່າຢາກປະກອບສ່ວນເນາະ ແມ່ນສາມາດຕິດຕໍ່ຫາທາງອົງການກາແດງແຂວງວຽງຈັນສາຍດ່ວນກໍໄດ້ ນັ້ນກໍຄື 0231625 ຂໍກັນໃນຄັ້ງວັນທີ 30 ເດືອນກັນຍາ ປີ 2025 ທາງອົງການພຸດທະສາສະໜາສຳພັນລາວເມືອງຊະນະສົມບູນ ໄດ້ຮ່ວມກັບຄະນະພັກອົງການປົກຄອງເມືອງ ໄດ້ຈັດເປັນກອງປະຊຸມຄົ້ນຄວ້າປຶກສາຫາລື ເພື່ອກຽມຄວາມພ້ອມໃນການຈັດງານບຸນອອກພັນສາປະວໍລະນາປະຈຳປີ 2025 ໂດຍມີທ່ານພະອາຈານຮອງປະທານຄະນະກົມ ຂໍອະໄພເນາະ ໂດຍມີທັງຮອງປະທານຄະນະກຳມະການປົກຄອງເມືອງ, ມີທັງພະອາຈານຄຳພັກ ພົມມະໄຊ ປະທານອົງການພຸດທະສາສະໜາສຳພັນລາວເມືອງ, ທ່ານ ບຸນເພັງ ສິລິວັດ ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ ແລະ ການປົກຄອງເມືອງ, ມີທັງອົງການພຸດທະສາສະໜາສຳພັນລາວເມືອງ, ບັນດາກົມກອງ, ຫ້ອງການພື້ນຖານກຸ່ມບ້ານພາຍໃນເມືອງ, ພ້ອມນີ້ຍັງມີຄະນະຫັນລົງກໍ່ສ້າງຮາກຖານການເມືອງຈາກແຂວງປະຈຳເມືອງກໍເຂົ້າຮ່ວມ. ໂອກາດນີ້ທ່ານ ບຸນເພັງ ສິລິວັດ ຮອງປະທານຄະນະກຳມະການປົກຄອງເມືອງ ກໍໄດ້ມີຄຳເຫັນໃນກອງປະຊຸມວ່າ ການຈັດກອງປະຊຸມຄົ້ນຄວ້າປຶກສາຫາລືຄັ້ງນີ້ ແມ່ນມີຄວາມສຳຄັນຫຼາຍ, ກໍເພື່ອເປັນການກະກຽມຄວາມພ້ອມໃນການຈັດງານບຸນອອກພັນສາປະວໍລະນາປະຈຳປີ 2025 ທີ່ອົງການພຸດທະສາສະໜາສຳພັນລາວເມືອງ ຮ່ວມກັບອົງການປົກຄອງເມືອງ ຈັດຂຶ້ນເພື່ອສືບສານ, ອະນຸລັກຮັກສາວັດທະນະທຳຮີດຄອງປະເພນີອັນດີງາມຂອງຄົນລາວຊາວພຸດ ທີ່ເຄີຍສືບທອດກັນມາແຕ່ດົນນານໃຫ້ຍືນຍົງ, ໂດຍຕິດພັນກັບການຊຸກຍູ້ສົ່ງເສີມການທ່ອງທ່ຽວທາງດ້ານວັດທະນະທຳຂອງເມືອງ ຫຼື ລາວທ່ຽວລາວໃຫ້ຫຼາຍຂຶ້ນ, ເຊິ່ງຈະໄດ້ຈັດຂຶ້ນເປັນເວລາ 2 ວັນ ແລະ ມີກິດຈະກຳຫຼາກຫຼາຍ ເປັນຕົ້ນໃນວັນທີ 6 ຕຸລາ 2025 ໃນເວລາ 14 ໂມງ 00 ນາທີ ຈະໄດ້ເລີ່ມມີພິທີແຫ່ຕົ້ນທຽນພັນສາ, ຕົ້ນກາລະພຶກເງິນ, ໝາກເບັງໃຫຍ່ ຈາກທາງອົງການພຸດທະສາສະໜາສຳພັນລາວເມືອງ, ພ້ອມດ້ວຍການນຳຂອງພັກ ແລະ ລັດ, ພະນັກງານລັດຖະກອນ, ພໍ່ແມ່ປະຊາຊົນພາຍໃນເມືອງ ແລະ ອ້ອມຂ້າງ, ເຊິ່ງຈະໄດ້ເລີ່ມແຫ່ຕັ້ງແຕ່ສຳນັກງານປົກຄອງເມືອງອອກໄປຫາວັດຫຼວງຫຼັກຂອງເມືອງຊະນະສົມບູນ ແລະ ໃນຕອນກາງຄືນກໍຈະໄດ້ຈັດໃຫ້ມີການຄົບງັນຕາມປະເພນີ. ພ້ອມນັ້ນໃນວັນທີ 7 ຕຸລາ 2025 ໃນຕອນເຊົ້າ ກໍຈະໄດ້ມີພິທີຕັກບາດຖວາຍທານແດ່ພະສົງສາມະເນນ ແລະ ຕອນແລງກໍຈະໄດ້ມີການວຽນທຽນ ຈູດເຮືອໄຟຕາມປະເພນີອັນດີງາມ ທີ່ເຄີຍໄດ້ມີການປະຕິບັດກັນມານັ້ນເອງ. ທັງໝົດຂໍຂອບໃຈຂໍ້ມູນຂ່າວຄັ້ງນີ້ຈາກສື່ມວນຊົນເກົ່າເນາະ. ປັດຈຸບັນຂົວດັ່ງກ່າວແມ່ນທ່ຽວໄດ້ປົກກະຕິກັນແລ້ວເນາະທ່ານຜູ້ຊົມ, ຖືໄດ້ວ່າເປັນຂົວທີ່ເກົ່າເນາະທ່ານຜູ້ຊົມ. ເຫດການດັ່ງກ່າວນີ້ແມ່ນເກີດຈາກລົມພາຍຸບົວລອຍໄດ້ພັດຖະຫຼົ່ມເຂົ້າປະເທດລາວ, ໂດຍສະເພາະກໍຄືຢູ່ທີ່ແຂວງໄຊສົມບູນ ໃນລະຫວ່າງວັນທີ 28 ຫາວັນທີ 30 ກັນຍາທີ່ຜ່ານມາ, ເຮັດໃຫ້ມີຝົນຕົກໜັກຕິດຕໍ່ກັນຫຼາຍວັນ, ເຊິ່ງກໍ່ໃຫ້ເກີດຜົນກະທົບຫຼວງຫຼາຍພໍສົມຄວນ. ໃນນີ້ເຮັດໃຫ້ເຮືອນຊານບ້ານຊ່ອງຂອງປະຊາຊົນຖືກນ້ຳໄຫຼຊຸ ແລະ ກໍໄດ້ຮັບຜົນເສຍຫາຍຈຳນວນໜຶ່ງ. ເສັ້ນທາງຄົມມະນາຄົມກໍເກີດການເປ່ເພ ແລະ ບໍ່ສາມາດສັນຈອນໄປມາໄດ້ເປັນບາງສາຍ. ແຕ່ຄະນະນຳຂັ້ນແຂວງ ແລະ ກໍພາກສ່ວນທີ່ກ່ຽວຂ້ອງກໍໄດ້ຮີບຮ້ອນປັບປຸງສ້ອມແປງ ເພື່ອໃຫ້ເສັ້ນທາງທີ່ຖືກຜົນກະທົບກັບມານຳໃຊ້ໄດ້ເປັນຢ່າງໄວ ແລະ ກໍປົກກະຕິນັ້ນເອງ. ຈາກເຫດການດັ່ງກ່າວນີ້, ບັນດາສື່ສັງຄົມອອນລາຍກໍໄດ້ມີການເຜີຍແຜ່ເປັນພາບນິ່ງ ແລະ ກໍພາບວິດີໂອ ກ່ຽວກັບຜົນເສຍຫາຍອອກສູ່ສາຍຕາສາທາລະນະຊົນຢ່າງກວ້າງຂວາງ, ໂດຍສະເພາະກໍຄືເຟສບຸກທີ່ມີຊື່ວ່າ ຂັນທະລີ ລາສົມບັດ ໄດ້ເຜີຍແຜ່ພາບວິດີໂອຂົວນ້ຳງື່ມ 3 ເຂດບ້ານນ້ຳຊານ ເມືອງລ່ອງແຈ້ງ ແຂວງໄຊສົມບູນ ເກີດການເປ່ເພ ແລະ ໃຊ້ງານບໍ່ໄດ້ ຈາກການພັດຖະຫຼົ່ມຂອງພາຍຸບົວລອຍ, ເຊິ່ງຂ່າວດັ່ງກ່າວນັ້ນເປັນຂ່າວທີ່ບິດເບືອນນະທ່ານຜູ້ຊົມ, ບໍ່ໄດ້ມີມູນຄວາມຈິງແຕ່ຢ່າງໃດ. ປັດຈຸບັນຂົວນ້ຳງື່ມ 3 ຍັງທ່ຽວໄດ້ເປັນປົກກະຕິ ແລະ ບໍ່ມີການເປ່ເພດັ່ງທີ່ຂ່າວລືແຕ່ຢ່າງໃດກັນເລີຍ. ຕາມການລາຍງານຂອງທາງພະແນກໂຍທາທິການ ແລະ ຂົນສົ່ງແຂວງໄຊສົມບູນ ໃນຄ່ຳວັນທີ 3 ຕຸລາ 2025 ນີ້ ກໍໄດ້ມີການລາຍງານໃຫ້ຮູ້ວ່າ ພາບວິດີໂອທີ່ໄດ້ມີການຖືກເຜີຍແຜ່ຜ່ານສື່ສັງຄົມອອນລາຍໃນຄັ້ງນີ້ ເປັນພາບທີ່ເກົ່າໃນໄລຍະເດືອນກໍລະກົດປີ 2025 ທີ່ຜ່ານມາ. ການເປ່ເພເວລານັ້ນແມ່ນໄດ້ຮັບຜົນກະທົບຈາກພາຍຸວິພາ, ເຊິ່ງພາກສ່ວນທີ່ກ່ຽວຂ້ອງກໍໄດ້ແກ້ໄຂ ແລະ ກໍໄດ້ສ້ອມແປງຄືນເປັນທີ່ຮຽບຮ້ອຍ. ປັດຈຸບັນສະພາບການສັນຈອນແມ່ນສາມາດເດີນທາງໄປມາໄດ້ເປັນປົກກະຕິ ແລະ ກໍບໍ່ໄດ້ມີບັນຫາອັນໃດເກີດຂຶ້ນນັ້ນເອງ. ເຊິ່ງວ່າພາບທີ່ທຸກທ່ານໄດ້ເຫັນນັ້ນເປັນພາບເກົ່າ ຫຼືວ່າຂ່າວເກົ່າທີ່ຜ່ານມາທ່ານຜູ້ຊົມ. ປັດຈຸບັນນີ້ກໍຖືໄດ້ວ່າຍັງທ່ຽວໄດ້ຄືເກົ່າ. ສະນັ້ນແລ້ວ ແຂວງວຽງຈັນ, ຫົວໜ້າຄະນະຄຸ້ມຄອງໂຄງການ ຂຶ້ນລາຍງານຫຍໍ້ແຜນການຈັດຕັ້ງປະຕິບັດໂຄງການວ່າ ສາທາລະນະລັດສັງຄົມນິຍົມຫວຽດນາມ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນມີການພົວພັນຮ່ວມມື ແລະ ຊ່ວຍເຫຼືອເຊິ່ງກັນແລະກັນ ອັນໜຽວແໜ້ນມາເປັນເວລາດົນນານໃນໄລຍະທີ່ຜ່ານມາ. ສາທາລະນະລັດສັງຄົມນິຍົມຫວຽດນາມ ກໍໄດ້ໃຫ້ການຊ່ວຍເຫຼືອແຂວງວຽງຈັນຫຼາຍດ້ານ ເປັນຕົ້ນແມ່ນ ການກໍ່ສ້າງຊັບພະຍາກອນມະນຸດ, ການຮ່ວມມືດ້ານວິຊາການ, ການກໍ່ສ້າງພື້ນຖານໂຄງລ່າງ ເປັນຕົ້ນແມ່ນຕຶກອາຄານຂອງພະແນກການຕ່າງໆ ແລະ ພິເສດໃນປີ 2025 ນີ້ ລັດຖະບານ ສສ ຫວຽດນາມ ໄດ້ມອບຂອງຂວັນໃຫ້ແກ່ລັດຖະບານ ສປປ ລາວ ເປັນການຊ່ວຍເຫຼືອການກໍ່ສ້າງໂຮງໝໍ. ຈາກນັ້ນ ການນຳຂອງລັດຖະບານ ສປປ ລາວ ໄດ້ມອບໂຄງການກໍ່ສ້າງໂຮງໝໍເມືອງວັງວຽງພາກຂະຫຍາຍ ໃຫ້ແຂວງວຽງຈັນເປັນຜູ້ຈັດຕັ້ງປະຕິບັດໂຄງການດັ່ງກ່າວ, ລວມມູນຄ່າແມ່ນ 3 ລ້ານໂດລາສະຫະລັດອາເມລິກາ. ໃນໄລຍະທີ່ຜ່ານມາ, ໂຮງໝໍດັ່ງກ່າວໄດ້ຈັດຕັ້ງປະຕິບັດໜ້າທີ່ການກັນພະຍາດສົ່ງເສີມສຸຂະພາບ, ກວດ ແລະ ປິ່ນປົວໃຫ້ແກ່ພໍ່ແມ່ປະຊາຊົນ, ເປັນໂຮງໝໍຂະໜາດ 30 ຕຽງ. ການໃຫ້ບໍລິການໄລຍະທີ່ຜ່ານມາມີຄື ໃນການກວດເຂດນອກສະເລ່ຍແມ່ນ 35,000 ຫາ 40,000 ຄົນຕໍ່ປີ, ປິ່ນປົວຄົນເຈັບນອນ 4,500 ຫາ 5,000 ຄົນຕໍ່ປີ, ຜ່າຕັດແມ່ນ 250 ຫາ 300 ຄົນຕໍ່ 1 ປີ, ຊ່ວຍເກີດລູກແມ່ນ 1,200 ຫາ 1,300 ຄົນຕໍ່ປີ, ສັກຢາກັນພະຍາດສຳລັບເດັກປະຕິບັດໄດ້ 97 ສ່ວນຮ້ອຍ, ກວດທ້ອງແມ່ມານໄດ້ 2,000 ຫາ 2,200 ຄົນຕໍ່ 1 ປີ. ປັດຈຸບັນຍັງໄດ້ຕັ້ງສູນໃຫ້ການບໍລິການ ແລະ ຈ່າຍຢາສຳລັບຜູ້ທີ່ວ່າຕິດເຊື້ອ HIV ເພື່ອອຳນວຍຄວາມສະດວກໃນການເຂົ້າເຖິງການປິ່ນປົວຂອງຜູ້ຕິດເຊື້ອ. ແຕ່ເຖິງຢ່າງໃດກໍຕາມ, ພວກຂ້າພະເຈົ້າກໍຍັງຈະພົບບັນຫາ ເນື່ອງຈາກວ່າສະຖານທີ່ໃຫ້ບໍລິການຄັບແຄບ, ບາງຈຸດມີສະພາບເສື່ອມໂຊມ, ອຸປະກອນການແພດບາງຢ່າງກໍໃຊ້ງານດົນ, ມີການເປ່ເພ ແລະ ບໍ່ໄດ້ມາດຕະຖານເທົ່າທີ່ຄວນ, ບໍ່ພຽງພໍ ແລະ ບໍ່ສາມາດຕອບສະໜອງໄດ້ກັບຄວາມຮຽກຮ້ອງຕ້ອງການຂອງຜູ້ມາໃຊ້ບໍລິການ. ທາງພະແນກສາທາລະນະສຸກແຂວງວຽງຈັນ ໄດ້ພະຍາຍາມປະສານສົມທົບກັບພາກສ່ວນຕ່າງໆ ທັງພາຍໃນ ແລະ ກໍຕ່າງປະເທດ ເພື່ອຊອກຫາແຫຼ່ງທຶນມາສະໜັບສະໜູນການກໍ່ສ້າງພື້ນຖານຈັດການອຸປະກອນການແພດ, ແນໃສ່ໃຫ້ໂຮງໝໍດັ່ງກ່າວສາມາດຮັບຮອງການບໍລິການໃຫ້ຜູ້ມາໃຊ້ບໍລິການມີຄວາມສະດວກສະບາຍ, ພ້ອມທັງສ້າງເງື່ອນໄຂໃຫ້ໂຮງໝໍພວກເຮົາກ້າວຂຶ້ນເປັນໂຮງໝໍກຸ້ມຕົນເອງໃນອະນາຄົດ ຕາມມາດຖານທີ່ກະຊວງສາທາລະນະສຸກວາງອອກເທື່ອລະກ້າວ ແລະ ສິ່ງສຳຄັນແມ່ນເອື້ອອຳນວຍໃຫ້ໂຮງໝໍສາມາດປະຕິບັດດ້ານຄຸນນະພາບການບໍລິການຕາມນະໂຍບາຍ 5 ດີ 1 ພໍໃຈ. ຈາກນັ້ນ, ທ່ານ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ, ມີທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດວິສາມັນ ຜູ້ມີອຳນາດເຕັມ ສສ ຫວຽດນາມ ປະຈຳ ສປປ ລາວ ພ້ອມດ້ວຍຄະນະນຳທັງສອງຝ່າຍ ກໍໄດ້ໃຫ້ກຽດຂຶ້ນຕັກຫີນເງິນຊາຍຄຳ ພ້ອມຄຳອວຍພອນອັນປະເສີດ ລົງຖົມຂຸມຕົ້ນເສົາອາຄານ ເພື່ອໃຫ້ມີໂຊກມີໄຊ, ມີຄວາມຈະເລີນຮຸ່ງເຮືອງໃນການດຳເນີນໂຄງການໃນຄັ້ງນີ້ດ້ວຍເນາະທ່ານຜູ້ຊົມ. ເຊິ່ງວ່ານີ້ກໍເປັນພິທີວາງສີລາລຶກໂຄງການກໍ່ສ້າງໂຮງໝໍເມືອງວັງວຽງ ພາກຂະຫຍາຍແຂວງວຽງຈັນນັ້ນເອງ. ໃນອາທິດທີ່ຜ່ານມານີ້, ທາງອົງການປົກຄອງຂອງເມືອງຊະນະສົມບູນ ໄດ້ຮ່ວມກັບອົງການພຸດທະສາສະໜາສຳພັນລາວເມືອງ ໄດ້ຈັດງານບຸນປະວໍລະນາອອກພັນສາປະຈຳປີ 2025 ທີ່ຕິດພັນກັບການເປີດລະດູການທ່ອງທ່ຽວປີ 2025 ຂຶ້ນຢ່າງເປັນຂະບວນການຟົດຟື້ນ ແລະ ເຂົ້າຮ່ວມໃນພິທີຄັ້ງນີ້ໂດຍມີທ່ານ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງຈຳປາສັກ, ທ່ານນາງ ພູໄພທອງ ພິມມະວົງສາ ເລຂາຄະນະບໍລິຫານງານພັກເມືອງຊະນະສົມບູນ, ພະອາຈານໃຫຍ່ ຄຳພັກ ພົມມະໄຊ ປະທານອົງການພຸດທະສາສະໜາສຳພັນລາວເມືອງ, ມີການນຳພັກ ແລະ ລັດຂອງເມືອງ, ພະເຖລະນຸເຖລະ ຕະຫຼອດຮອດພໍ່ແມ່ປະຊາຊົນພາຍໃນເມືອງເຂົ້າຮ່ວມດ້ວຍກັນ. ພາຍໃນພິທີກໍໄດ້ມີຂະບວນການແຫ່ທີ່ຫຼາກຫຼາຍ ເປັນຕົ້ນ ຂະບວນແຫ່ຖືປ້າຍ ແລະ ທຸງຊາດ, ທຸງສາສະໜາ, ຂະບວນແຫ່ໜັງສືຜູກໃບລານຂອງພະສົງສາມະເນນ, ຂະບວນແຫ່ພະພຸດທະຮູບ, ຂັນໝາກເບັງໃຫຍ່, ຂະບວນແຫ່ຕົ້ນກາລະພຶກເງິນຂອງການນຳພັກລັດຂອງແຂວງ ແລະ ເມືອງ, ຕໍ່ດ້ວຍຂະບວນແຫ່ກ້ອນກຳລັງຂອງມວນຊົນພໍ່ແມ່ປະຊາຊົນພາຍໃນທົ່ວເມືອງ. ພ້ອມນີ້ຍັງມີຂະບວນແຫ່ດົນຕີພື້ນເມືອງຂອງປະຊາຊົນບ້ານນາຂວາງ ແລະ ກໍຂະບວນແຫ່ຕີກອງພື້ນເມືອງຂອງປະຊາຊົນຄຸ້ມມ່ວງແກ້ວ, ບ້ານໃຫຍ່ພັດທະນານາແກ້ວ, ເຊິ່ງລວມແລ້ວເນາະ ໄດ້ມີການເລີ່ມແຫ່ນັບຕັ້ງແຕ່ໜ້າສຳນັກງານປົກຄອງເມືອງໄປຫາວັດຫຼວງເມືອງຊະນະສົມບູນ, ເຊິ່ງມີມວນຊົນເຂົ້າຮ່ວມກິດຈະກຳດັ່ງກ່າວນີ້ຢ່າງຫຼວງຫຼາຍກັນເລີຍ. ພ້ອມດຽວກັນນັ້ນ, ໃນໂອກາດນີ້ ທ່ານນາງ ພູໄພທອງ ພິມມະວົງສາ ເລຂາຄະນະບໍລິຫານງານພັກເມືອງ ກໍໄດ້ມີຄຳເຫັນກ່າວເປີດພິທີສຳຄັນທາງສາສະໜາຄັ້ງນີ້ວ່າ, ການຈັດງານບຸນປະວໍລະນາອອກພັນສາປະຈຳປີ 2025 ທີ່ຕິດພັນກັບການເປີດລະດູການທ່ອງທ່ຽວປີ 2025 ຂອງທາງອົງການປົກຄອງເມືອງຊະນະສົມບູນ ຮ່ວມກັບອົງການພຸດທະສາສະໜາສຳພັນລາວເມືອງ ຈັດຂຶ້ນໃນຄັ້ງນີ້ ກໍເພື່ອເປັນການສືບສານອະນຸລັກຮັກສາຮີດ 12 ຄອງ 14 ວັດທະນະທຳຮີດຄອງປະເພນີອັນດີງາມຂອງຊາດ ກໍຄືຂອງຊາວເມືອງຊະນະສົມບູນ ທີ່ເຄີຍໄດ້ມີການປະຕິບັດກັນມາໃຫ້ຍືນຍົງ, ຄຽງຄູ່ໄປພ້ອມກັນກັບການຊອກຫາແຫຼ່ງທຶນເຂົ້າການຈັດຊື້ອຸປະກອນການຮຽນການສອນໃຫ້ແກ່ໂຮງຮຽນມັດທະຍົມຕົ້ນສົງເມືອງຊະນະສົມບູນ ທີ່ຍັງບໍ່ທັນພຽງພໍ. ນອກນັ້ນຍັງເປັນການດຶງດູດເອົານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າມາທ່ຽວຊົມສະຖານທີ່ແຫຼ່ງທ່ອງທ່ຽວຕ່າງໆພາຍໃນເມືອງໃຫ້ຫຼາຍຂຶ້ນ ແລະ ອີກຢ່າງໜຶ່ງກໍເພື່ອເປັນການເຕົ້າໂຮມຄວາມສາມັກຄີຂອງພໍ່ແມ່ປະຊາຊົນພາຍໃນເມືອງ ໃຫ້ມີຄວາມແໜ້ນແຟ້ນຍິ່ງຂຶ້ນກວ່າເກົ່ານັ້ນເອງ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງພາບບັນຍາກາດຂອງການຈັດງານບຸນປະວໍລະນາອອກພັນສາປະຈຳປີ 2025. ເພື່ອຮັບປະກັນໃນການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ ກຳປູເຈຍ, ລາວ ແລະ ຫວຽດນາມ ໃຫ້ສຳເລັດຕາມແຜນການຂອງທາງຂັ້ນເທິງທີ່ວາງໄວ້, ກົມເສນາຮັກ ກົມໃຫຍ່ພະລາທິການກອງທັບ ກໍໄດ້ສຸມໃສ່ກະກຽມເນື້ອໃນດ້ານຕ່າງໆ ດ້ວຍຄວາມຮັບຜິດຊອບສູງ, ເອົາໃຈໃສ່ຈັດຕັ້ງປະຕິບັດການຝຶກຊ້ອມຢ່າງຕັ້ງໜ້າ, ທັງປະສານສົມທົບກັບກອງທັບເພື່ອນ ໃນການຝຶກຊ້ອມກອບກູ້ໄພພິບັດສາມກອງທັບ. ໃນນັ້ນ, ທ່ານສະຫາຍພັນໂທ ຟອງສະໝຸດ ພົມມະຈັນ ຮອງຫົວໜ້າພະແນກກວດກາເຂດນອກ ໂຮງໝໍສູນກາງ 103 ກອງທັບ, ຄະນະຮັບຜິດຊອບການຝຶກຊ້ອມພາກສະໜາມ ກໍໄດ້ໃຫ້ສຳພາດຕໍ່ນັກຂ່າວໜັງສືພິມກອງທັບວ່າ, ເພື່ອເປັນການຮັບປະກັນໃນການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ ກຳປູເຈຍ, ລາວ, ຫວຽດນາມ ໃຫ້ມີຜົນສຳເລັດຕາມແຜນການຂອງຂັ້ນເທິງວາງໄວ້ນັ້ນ, ເມື່ອໄດ້ຮັບຄຳສັ່ງຈາກຂັ້ນເທິງ, ເຫຼົ່າຮົບເສນາຮັກໄດ້ຈັດຕັ້ງປະຕິບັດກຳລັງ 57 ສະຫາຍເຂົ້າຍຶດສະໜາມ ໃນຄັ້ງວັນທີ 1 ຕຸລາ ປີ 2025. ພາຍຫຼັງທີ່ເຂົ້າຍຶດ ແລະ ກໍ່ສ້າງສະໜາມສຳເລັດ, ໄດ້ຈັດຕັ້ງປະຕິບັດການຝຶກຊ້ອມຊ່ວຍເຫຼືອຜູ້ຖືກຜົນກະທົບຈາກໄພພິບັດທາງທຳມະຊາດຢູ່ສະໜາມ, ໂດຍໄດ້ຈຳລອງເຫດການ ແລະ ຈັດຕັ້ງເປັນໂຮງໝໍຂັ້ນ 1 ແລະ ຂັ້ນ 2. ໃນນັ້ນ, ໂຮງໝໍຂັ້ນ 1 ປະກອບມີສູນບັນຊາພາກສະໜາມສາມຝ່າຍ ກຳປູເຈຍ, ລາວ, ຫວຽດນາມ ແລະ ເຮືອແພດສຸກເສີນ. ມີໜ່ວຍຮັບຕ້ອນຄົນເຈັບທາງນ້ຳ ແລະ ທາງບົກ, ໜ່ວຍຄັດແຍກຄົນເຈັບປະກອບມີ 18 ສະຫາຍ, ເຊິ່ງມີລາວແປດສະຫາຍ, ກຳປູເຈຍຫ້າສະຫາຍ ແລະ ຫວຽດນາມຫ້າສະຫາຍ. ໜ່ວຍປິ່ນປົວຄົນເຈັບກາງປະກອບມີຫວຽດນາມຫ້າສະຫາຍ, ປິ່ນປົວຄົນເຈັບເບົາປະກອບມີກຳປູເຈຍຫ້າສະຫາຍ. ໂຮງໝໍຂັ້ນ 2 ປະກອບມີໜ່ວຍຮັບຕ້ອນຄົນເຈັບໜັກປະກອບມີຫວຽດນາມແປດສະຫາຍ, ມີໜ່ວຍປິ່ນປົວຄົນເຈັບແປດສະຫາຍ, ກຳປູເຈຍ, ໜ່ວຍປິ່ນປົວຄົນເຈັບນຳສົ່ງໂຮງໝໍແນວຫຼັງຫົກສະຫາຍ, ມີແພດກອງທັບລາວ, ນອກນັ້ນຍັງມີໜ່ວຍຜ່າຕັດເຄື່ອນທີ່ອີກດ້ວຍ ແລະ ການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບໃນຄັ້ງນີ້, ເຫຼົ່າຮົບເສນາຮັກໄດ້ຈັດຕັ້ງແບ່ງປັນໜ້າທີ່ ແລະ ກໍຄັດແຍກຜູ້ບາດເຈັບໜັກ, ກາງ ແລະ ເບົາ, ຊ່ວຍເຫຼືອຜູ້ປະສົບໄພທີ່ຕິດຄ້າງຕາມບ້ານເຮືອນ, ຕົ້ນໄມ້ ແລະ ກໍດອນ, ກອບກູ້ ແລະ ຊ່ວຍເຫຼືອເອົາຜູ້ປະສົບໄພທີ່ຖືກບາດເຈັບໄຫຼມາຕາມກະແສນ້ຳ. ໜ່ວຍແພດສຸກເສີນປະຖົມພະຍາບານຂັ້ນຕົ້ນ ກ່ອນນຳສົ່ງໄປທີ່ໂຮງໝໍພາກສະໜາມ, ຊ່ວຍເຫຼືອຜູ້ປະສົບໄພດິນເຈື່ອນທັບຖົມ, ປະຕິບັດການຊ່ວຍເຫຼືອຜູ້ປະສົບໄພທາງດ້ານການແພດຕໍ່ຜູ້ບາດເຈັບ ແລະ ເສຍຊີວິດ, ແລ້ວນຳສົ່ງຜູ້ປະສົບໄພທີ່ມີອາການເຈັບໜັກໄປທີ່ໂຮງໝໍແນວຫຼັງດ້ວຍເຮືອບິນ Mi-17. ແລະ ໃນນັ້ນນະທ່ານຜູ້ຊົມ, ຜ່ານການຝຶກຊ້ອມໃນໄລຍະຫຼາຍວັນທີ່ຜ່ານມາ, ເຖິງແມ່ນວ່າວຽກງານວິຊາສະເພາະບາງດ້ານຈະຍັງບໍ່ທັນສອດຄ່ອງກໍຕາມ, ແຕ່ຍ້ອນການນຳພາຊີ້ນຳຢ່າງໃກ້ຊິດຕິດແທດຂອງທາງຂັ້ນເທິງ, ພະນັກງານວິຊາການແພດໝໍ, ນັກຝຶກຊ້ອມ ແລະ ກໍນັກສະແດງ ໄດ້ພ້ອມກັນຍົກສູງຄວາມຮັບຜິດຊອບໜ້າທີ່ການເມືອງຂອງຕົນ, ສຸມສະຕິປັນຍາ, ກຳລັງແຮງກາຍແຮງໃຈເຂົ້າໃນການຈັດຕັ້ງປະຕິບັດການຝຶກຊ້ອມກອບກູ້ໄພພິບັດ ຮ່ວມກັບກອງທັບເພື່ອນ ຕາມແຜນເຄື່ອນໄຫວຝຶກຊ້ອມ ຕາມແຕ່ລະບາດກ້າວດ້ວຍຄວາມເອົາໃຈໃສ່ ແລະ ເປັນຂະບວນການຟົດຟື້ນນັ້ນເອງ. ແລະ ໃນບັ້ນຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ, ເຫຼົ່າຮົບເສນາຮັກຈະໄດ້ສືບຕໍ່ຝຶກຊ້ອມໃຫ້ມີຄວາມເປັນເອກະພາບ, ກຳແໜ້ນທິດສະດີຫຼັກການ ແລະ ພາກປະຕິບັດຕົວຈິງ ເພື່ອນຳໄປຈັດຕັ້ງປະຕິບັດການຝຶກຊ້ອມຮ່ວມກັບກຳລັງກອງທັບເພື່ອນໃຫ້ແທດເໝາະກັບຄວາມເປັນຈິງ. ໃນນັ້ນຄາດຄະເນວ່າຈະສາມາດຮັບປະກັນໃນການເຂົ້າຮ່ວມຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບໃນຄັ້ງນີ້ໃຫ້ມີຜົນສຳເລັດຕາມແຜນການນັ້ນເອງເນາະທ່ານຜູ້ຊົມ. ເຊິ່ງວ່າການຝຶກຊ້ອມໃນຄັ້ງນີ້ເພິ່ນກໍໄດ້ມີການເລີ່ມຕົ້ນຈັດຕັ້ງປະຕິບັດກັນມານັບຕັ້ງແຕ່ວັນທີ 1 ຕຸລາ ປີ 2025 ນັ້ນເອງເນາະທ່ານຜູ້ຊົມ. ຖືໄດ້ວ່າເປັນອີກໜຶ່ງການຝຶກຊ້ອມທີ່ດີກັນເລີຍທັງສາມປະເທດ, ບໍ່ວ່າຈະເປັນກຳປູເຈຍ, ລາວ ແລະ ຫວຽດນາມ. ແຂວງຊຽງຂວາງ. ເມື່ອບໍ່ດົນທີ່ຜ່ານມາ, ທ່ານ ມົນຕີ ສີອຸດົມ ກຳມະການພັກແຂວງ, ຫົວໜ້າພະແນກຍຸຕິທຳແຂວງຊຽງຂວາງ ພ້ອມດ້ວຍທີມງານໄດ້ລົງຢ້ຽມຢາມຊຸກຍູ້ຊຸດຝຶກອົບຮົມກົດໝາຍ 45 ວັນ ທີ່ສະໂມສອນບ້ານຈອມສີ, ກຸ່ມລ້ອງມັດເໜືອ ເມືອງຄຳ ແຂວງຊຽງຂວາງ ຢ່າງເປັນທາງການ. ພາຍໃຕ້ການຕ້ອນຮັບຂອງທ່ານ ຄຳແສງ ໄທລະທົມ ຄະນະປະຈຳພັກເມືອງ, ຜູ້ຊີ້ນຳວຽກງານວັດທະນະທຳສັງຄົມ, ມີຫົວໜ້າ, ຮອງຫົວໜ້າຫ້ອງການ, ຕະຫຼອດຮອດນັກວິທະຍາກອນ ແລະ ນັກສຳມະນາກອນກົດໝາຍ 45 ວັນ ກໍໄດ້ເຂົ້າຮ່ວມດ້ວຍກັນ. ທ່ານ ບົວສອນ ວົງດານັນທະພັນ ຮອງຫົວໜ້າຫ້ອງການຍຸຕິທຳເມືອງ ໄດ້ລາຍງານການຈັດຕັ້ງປະຕິບັດຊຸດຝຶກອົບຮົມກົດໝາຍ 45 ວັນ ໄດ້ໃຫ້ຮູ້ວ່າ ການຈັດຕັ້ງປະຕິບັດການຮຽນການສອນຊຸດຝຶກອົບຮົມກົດໝາຍ 45 ວັນ ຊຸດທີ 4 ປະຈຳປີ 2025 ນີ້ຂອງເມືອງຄຳ ແມ່ນດຳເນີນພາຍໃຕ້ຫຼັກສູດຂອງກະຊວງຍຸຕິທຳ ຕາມຂໍ້ຕົກລົງຂອງທ່ານເຈົ້າເມືອງ ສະບັບເລກທີ 351/ມຄ ລົງວັນທີ 25 ສິງຫາ 2025 ວ່າດ້ວຍການອະນຸມັດເປີດຊຸດຝຶກອົບຮົມການຮຽນການສອນກົດໝາຍ 45 ວັນ ປະຈຳປີ 2025 ນີ້, ເຊິ່ງໄດ້ດຳເນີນການເປີດການຮຽນການສອນຢ່າງເປັນທາງການ ນັບຕັ້ງແຕ່ວັນທີ 1 ກັນຍາ 2025 ເປັນຕົ້ນມາ, ມາຈົນຮອດປັດຈຸບັນ ມີຜູ້ເຂົ້າຝຶກທັງໝົດ 33 ຄົນ, ເປັນຍິງແປດຄົນທີ່ມາຈາກພາກສ່ວນກຸ່ມບ້ານຕ່າງໆ, ມີຄູອາຈານທີ່ມາຈາກບັນດາຫ້ອງການຕ່າງໆຂອງເມືອງ ແລະ ການນຳຂອງເມືອງຈຳນວນ 26 ທ່ານ, ເປັນຍິງສາມທ່ານ. ເຊິ່ງການຮຽນການສອນດຳເນີນຢ່າງເປັນລະບົບຕໍ່ເນື່ອງ ແລະ ມີຄູອາຈານຂຶ້ນຫ້ອງສິດສອນຢ່າງເປັນປົກກະຕິໃນແຕ່ລະວັນ, ເປັນຕົ້ນແມ່ນ ໄດ້ຄົ້ນຄວ້າຮ່ຳຮຽນຫຼັກສູດຂອງການຮຽນການສອນ, ລວມມີທັງໝົດປະກອບມີ 34 ວິຊາ, 22.5 ໜ່ວຍກິດ, 360 ຊົ່ວໂມງ. ມາຮອດປັດຈຸບັນ ແມ່ນດຳເນີນການຮຽນການສອນສຳເລັດແລ້ວຈຳນວນ 21 ວິຊາ, ເທົ່າກັບ 12.5 ໜ່ວຍກິດ ແລະ ເທົ່າກັບ 184 ຊົ່ວໂມງ, ກວມເອົາ 67.76 ສ່ວນ ຂໍອະໄພທ່ານຜູ້ຊົມ, ກວມເອົາ 61.76 ສ່ວນຮ້ອຍຂອງຈຳນວນວິຊາທັງໝົດ. ພ້ອມດຽວກັນນີ້, ໃນແຕ່ລະວິຊາແມ່ນໄດ້ປະເມີນສອບເສັງເຫັນວ່ານັກສຳມະນາກອນທຸກຄົນແມ່ນມີຄະແນນດີ 8 ເຖິງ 10 ເກີນກວ່າ 90 ສ່ວນຮ້ອຍໃນແຕ່ລະວິຊາ ທ່ານຜູ້ຊົມ. ພ້ອມດຽວກັນນັ້ນກໍໄດ້ຕີລາຄາດ້ານດີດ້ານອ່ອນຂໍຫຍຸ້ງຍາກຕື່ມອີກ. ໃນໂອກາດດັ່ງກ່າວ, ທ່ານ ມົນຕີ ສີອຸດົມ ກຳມະການພັກແຂວງ, ຫົວໜ້າພະແນກຍຸຕິທຳແຂວງຊຽງຂວາງ ໄດ້ໂອ້ລົມມີຄຳຄິດຄຳເຫັນ. ກ່ອນອື່ນໝົດ, ທ່ານຍັງໄດ້ສະແດງຄວາມຍ້ອງຍໍຊົມເຊີຍຝຶກງານການຝຶກອົບຮົມທີ່ຜ່ານມາ ແລະ ໄດ້ເນັ້ນໜັກບາງເນື້ອໃນກົດໝາຍທີ່ສຳຄັນ, ພ້ອມທັງຮຽກຮ້ອງມາຍັງນັກວິທະຍາກອນ ແລະ ນັກສຳມະນາກອນ ຈົ່ງພ້ອມກັນສືບຕໍ່ຍົກສູງຄວາມຮັບຜິດຊອບຕໍ່ການບັ້ນຝຶກອົບຮົມ, ກວດກາຕິດຕາມຊຸກຍູ້ ແລະ ແລກປ່ຽນບົດຮຽນ, ປະຕິບັດໂມງເວລາຂຶ້ນຫ້ອງລົງຫ້ອງ ຕາມລະບຽບຂອງບັ້ນຝຶກອົບຮົມ, ສ້າງຄວາມສາມັກຄີເຊິ່ງກັນແລະກັນໃຫ້ເລິກເຊິ່ງນັ້ນເອງ ທ່ານຜູ້ຊົມ. ອີກກັບ ໃນອາທິດທີ່ຜ່ານມາ, ຄະນະພັກຮາກຖານບ້ານ ນາຍບ້ານເຖົ້າແກ່ແນວໂຮມ 12 ບ້ານ ເຂດ 2 ເມືອງຄຳ ແຂວງຊຽງຂວາງ ໄດ້ຈັດພິທີໃສ່ບາດຢາດນ້ຳສາມັກຄີ ທີ່ວັດພູສາມັກຄີໄຊຍາລາມ ບ້ານນາຍອງ ເມືອງຄຳ ພາຍໃຕ້ການນຳພາຊີ້ນຳຂອງຄະນະພັກຮາກຖານບ້ານ ນາຍບ້ານເຖົ້າແກ່ແນວໂຮມ, ພໍ່ຄ້າຊາວຂາຍ ແລະ ພໍ່ແມ່ປະຊາຊົນບັນດາເຜົ່າ ພາຍໃນ 12 ບ້ານ ເຂດ 2 ເມືອງຄຳ ເຂົ້າຮ່ວມດ້ວຍກັນ. ໃນໂອກາດດັ່ງກ່າວ, ທ່ານ ສຸລິພີ ພິມມະກອນ ໃນນາມເຖົ້າແກ່ແນວໂຮມບ້ານນາຍອງ ໄດ້ໃຫ້ສຳພາດກັບນັກຂ່າວເມືອງຄຳໃຫ້ຮູ້ວ່າ ເນື້ອໃນຈິດໃຈໃນການໃສ່ບາດຢາດນ້ຳສາມັກຄີໃນຄັ້ງນີ້ ເນື່ອງໃນໂອກາດບຸນອອກພັນສາ ຕາມຮີດ 12 ຄອງ 14 ປະເພນີຂອງປະຊາຊົນບັນດາເຜົ່າ ທີ່ໝູນວຽນມາບັນຈົບມາຮອດຄົບຮອບອີກວາລະໜຶ່ງ, ເຊິ່ງຄະນະພັກຮາກຖານບ້ານ ນາຍບ້ານເຖົ້າແກ່ແນວໂຮມ, ພໍ່ຄ້າຊາວຂາຍ ແລະ ພໍ່ແມ່ປະຊາຊົນບັນດາເຜົ່າ ພາຍໃນ 12 ບ້ານເຂດ 2 ເມືອງຄຳເນາະທ່ານຜູ້ຊົມ, ກໍຍັງໄດ້ຖືເອົາເປັນວຽກໜຶ່ງທີ່ສຳຄັນໃນການພັດທະນາເສດຖະກິດສັງຄົມຂອງເມືອງ. ເວົ້າລວມແລ້ວ, ເວົ້າສະເພາະກໍຄືຂອງບ້ານ. ຫຼັງຈາກນັ້ນກໍໄດ້ເລີ່ມພິທີຕາມສາສະໜາຂອງຊາວພຸດ ແລະ ໃສ່ບາດຢາດນ້ຳ ອຸທິດທານໄປຫາດວງວິນຍານຜູ້ທີ່ໄດ້ລ່ວງລັບໄປແລ້ວ. ທັງນີ້ກໍເພື່ອເປັນການຊຸກຍູ້ສົ່ງເສີມດ້ານວັດທະນະທຳ, ຮີດຄອງປະເພນີອັນດີງາມຂອງບັນດາເຜົ່າຊາວພຸດທັງຫຼາຍພາຍໃນບ້ານ ທີ່ໄດ້ມີການສືບທອດກັນມາແຕ່ຍາວນານໃຫ້ໝັ້ນຄົງຍືນຍົງຕະຫຼອດໄປ. ພ້ອມທັງເປັນການເຕົ້າໂຮມຄວາມສາມັກຄີ ເປັນປຶກແຜ່ນແໜ້ນໜາລະຫວ່າງບ້ານກັບບ້ານ ກັບວັດອີກຕື່ມນັ້ນເອງທ່ານຜູ້ຊົມ. ແລະ ນອກຈາກນີ້ເຮົາກໍຍັງມີສຽງສຳພາດມາໃຫ້ທ່ານຜູ້ຊົມໄດ້ຮັບຟັງກັນຕື່ມ. ຂ້າພະເຈົ້າໃນນາມເປັນແນວໂຮມ ປະຈຳຢູ່ບ້ານໃຫຍ່ນາຍອງ ເມືອງຄຳ ແຂວງຊຽງຂວາງ ໄດ້ນຳພາປະຊາຊົນຊາວບ້ານທຳບຸນອອກພັນສາປະຈຳປີ ພ.ສ. 2568 ໂດຍການຕົກລົງຂອງພະສົງເມືອງເຫັນດີ ແບ່ງໃຫ້ອອກພັນສາຢູ່ເຂດ 2 ບ້ານໃຫຍ່ນາຍອງ ເຊິ່ງມີຈຳນວນ 12 ວັດເຂົ້າຮ່ວມໃນບຸນຄັ້ງນີ້ເນາະ. ຖືວ່າພວກເຮົາກໍໄດ້ມີການຫ້າງຫາກະກຽມ ໄດ້ປຸກລະດົມຊາວບ້ານທຳບຸນກິນທານຮ່ວມກັນ ມື້ໃນຄັ້ງນີ້ແມ່ນມີຄວາມຄຶກຄື້ນພໍສົມຄວນ. ຕອນເຊົ້າມື້ນີ້ແມ່ນການໃສ່ບາດສາມັກຄີ ເຊິ່ງມີຄູບາ 22 ອົງ, ຊາວບ້ານພວກເຮົາກໍມາເຂົ້າຮ່ວມຢ່າງຫຼວງຫຼາຍ. ການຕັກບາດຖືວ່າເປັນປະເພນີ ເປັນວັດທະນະທຳອັນດີງາມຂອງຊາວພຸດພວກເຮົາ, ເຊິ່ງມີຈຸດປະສົງເພື່ອຕັກບາດຢາດນ້ຳຫາບຸນຄຸນຜູ້ລົ້ມຫາຍຕາຍໄປ ຕາມຄວາມເຊື່ອຖືຂອງຊາວພຸດພວກເຮົາ. ດັ່ງນັ້ນເຫັນວ່າມື້ນີ້ນີ້ມີຊາວບ້ານມາເຂົ້າຮ່ວມຢ່າງຄຶກຄື້ນມາກໜ້າຫຼາຍຕາພໍສົມຄວນ. ໄດ້ສືບຕໍ່ຮັກສາມູນເຊື້ອປະເພນີອັນດີງາມຂອງຊາວພຸດພວກເຮົາຕະຫຼອດໄປ. ເນື່ອງໃນໂອກາດວັນແຫ່ງຊາດຕ້ານຢາເສບຕິດ ວັນທີ 12 ຕຸລາ 2025 ນີ້ ຄົບຮອບ 24 ປີ ໃນວັນທີ 10 ຕຸລາ 2025 ນີ້ ແຂວງບໍ່ແກ້ວໄດ້ຈັດພິທີທຳລາຍຢາເສບຕິດທີ່ເຈົ້າໜ້າທີ່ຍຶດໄດ້ ແລະ ໂດຍຜ່ານການຕັດສິນຂອງສານປະຊາຊົນຢ່າງເດັດຂາດ ຈຳນວນ 11 ໂຕນ 125 ກຣາມ ກັບ 2025.2 ກຣາມ. ເຂົ້າຮ່ວມມີ ພົນຈັດຕະວາ ແປ້ນຄຳ ບຸດຈັນແພງ ເລຂາຄະນະບໍລິຫານງານພັກແຂວງ, ຮັກສາການເຈົ້າແຂວງແຂວງບໍ່ແກ້ວ, ມີບັນດາການນຳຂອງແຂວງ, ເມືອງ, ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ລັດວິສາຫະກິດ, ນັກທຸລະກິດ, ພ້ອມດ້ວຍນັກຮຽນ, ນັກສຶກສາ, ອົງການຈັດຕັ້ງສາກົນ, ອົງການປົກຄອງບ້ານ, ພ້ອມດ້ວຍພໍ່ແມ່ປະຊາຊົນບັນດາເຜົ່າ ກໍໄດ້ເຂົ້າຮ່ວມດ້ວຍກັນ. ພົນຈັດຕະວາ ສຸກພະຈັນ ສີລາເພັດ ຮອງເລຂາພັກແຂວງ, ຮອງເຈົ້າແຂວງແຂວງບໍ່ແກ້ວ ໄດ້ໃຫ້ຮູ້ວ່າ ປີນີ້ແຂວງບໍ່ແກ້ວໄດ້ຈັດພິທີຈູດທຳລາຍຢາເສບຕິດທີ່ເຈົ້າໜ້າທີ່ຍຶດມາໄດ້ ແລະ ສານຕັດສິນເດັດຂາດ, ລວມມີຢາບ້າຈຳນວນ 68,251,055 ເມັດ, ສາມກ້ອນ, 14 ຫຼອດ, ມີນ້ຳໜັກ 7,325 ກິໂລກຣາມ, 6,001.8 ກຣາມເນາະທ່ານຜູ້ຊົມ. ຢາບ້າມູນເມັນຈຳນວນ 26 ຖົງນ້ອຍ, ນ້ຳໜັກ 4,079.4 ກຣາມ, ຢາໄອສ໌ 2,196 ຫໍ່ ແລະ ສອງຖົງໃຫຍ່, ສອງຖົງກາງ, 39 ຖົງນ້ອຍ, ໜຶ່ງກ້ອນ ແລະ ໜຶ່ງຫຼອດ, ນ້ຳໜັກ 2,202 ກິໂລກຣາມ ແລະ 28.1 ກຣາມ, ຄາເຟອີນຈຳນວນສອງຖົງໃຫຍ່ ແລະ ຫົກເມັດ, ນ້ຳໜັກ 2 ກິໂລກຣາມ ແລະ 0.5 ກຣາມ, ເຄຕາມິນຈຳນວນ 91 ຫໍ່, ສາມຖົງກາງ, 164 ຖົງນ້ອຍ ແລະ ໜຶ່ງຫຼອດ, ນ້ຳໜັກ 91 ກິໂລກຣາມ ແລະ 3,014.8 ກຣາມ, ເຮໂຣອີນຈຳນວນສາມຫໍ່ນ້ອຍ, ຫ້າຖົງນ້ອຍ ແລະ ສອງຫຼອດ, ນ້ຳໜັກ 19 ກຣາມ, ຄໍລາເຈນຈຳນວນ 89 ຊອງ, ນ້ຳໜັກ 4 ກິໂລກຣາມ ແລະ 86.3 ກຣາມ, ແປ້ງຝຸ່ນສີຂາວຈຳນວນ 60 ເປົາ, ສອງຖົງໃຫຍ່, ໜຶ່ງຖົງນ້ອຍ ແລະ ສອງຫຼອດ, ນ້ຳໜັກ 1,512 ກິໂລກຣາມ ກັບ 0.5 ກຣາມ, ແປ້ງຝຸ່ນສີແດງໜຶ່ງຖັງ, ນ້ຳໜັກ 14 ກິໂລກຣາມ, ຝິ່ນສອງຫໍ່ ແລະ ສີ່ກ້ອນນ້ອຍ, ນ້ຳໜັກ 7,024.8 ກຣາມ, ຢາສູບໄຟຟ້າຈຳນວນ 2,794 ອັນ, ຢາດີໄອນ້ຳ ສ່ວນປະສົມນ້ຳກະທ່ອມ ຈຳນວນ 468 ຂວດ, ໃບກະທ່ອມຈຳນວນ 30 ກິໂລກຣາມ. ສຳລັບປີນີ້ ແຂວງບໍ່ແກ້ວທຳລາຍຢາເສບຕິດທັງໝົດມີ ນ້ຳໜັກ 11 ໂຕນ 125 ກຣາມ ກັບ 2,025.2 ກຣາມນັ້ນເອງເນາະທ່ານຜູ້ຊົມ. ນີ້ກໍເປັນທາງດ້ານແຂວງບໍ່ແກ້ວ ເພິ່ນກໍໄດ້ຈັດພິທີທຳລາຍຢາເສບຕິດຈຳນວນ